ຮອງເລຂາພັກແຂວງຜົ້ງສາລີລົງຊຸກຍູ້ວຽກງານຢູ່ສະຫະພັນນັກຮົບເກົ່າແຂວງ. ຕອນບ່າຍວັນທີ 14 ພຶດສະພາ 2026 ນີ້, ທ່ານ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງຜົ້ງສາລີ ຜູ້ຊີ້ນຳວຽກງານພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ ໄດ້ລົງເຄື່ອນໄຫວຊຸກຍູ້ວຽກງານຢູ່ສະຫະພັນນັກຮົບເກົ່າແຂວງຜົ້ງສາລີ ໂດຍການຕ້ອນຮັບຂອງທ່ານພັນເອກ ຄຳດາ ໂສລະພົມ ປະທານສະຫະພັນນັກຮົບເກົ່າແຂວງຜົ້ງສາລີ ພ້ອມຄະນະ ແລະ ພະນັກງານພາຍໃນສະຫະພັນນັກຮົບເກົ່າແຂວງ. ໃນໂອກາດນີ້, ທ່ານພັນເອກ ຄຳດາ ໂສລະພົມ ປະທານສະຫະພັນນັກຮົບເກົ່າແຂວງຜົ້ງສາລີ ໄດ້ລາຍງານວ່າ ໃນຕະຫຼອດໄລຍະທີ່ຜ່ານມາ, ສະຫະພັນນັກຮົບເກົ່າໄດ້ຖືສຳຄັນວຽກງານສຶກສາອົບຮົມການເມືອງ, ນຳພາແນວຄິດຕໍ່ຖານແຖວສະມາຊິກນັກຮົບເກົ່າ, ພະນັກງານລັດຖະກອນ ດ້ວຍການຈັດຕັ້ງເຜີຍແຜ່ເຊື່ອມຊຶມແນວທາງຂອງພັກ, ກົດໝາຍ ແລະ ກົດລະບຽບ ຕິດພັນກັບຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ແລະ ຂໍ້ແຂ່ງຂັນຫົກຮັກສາຂອງສະຫະພັນນັກຮົບເກົ່າລາວ, ຖືເອົາການຮ່ວມຊີວິດການເມືອງເປັນການສຶກສາອົບຮົມການເມືອງແນວຄິດຢ່າງທົ່ວເຖິງ, ຊຸກຍູ້ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງ, ມະຕິກອງປະຊຸມໃຫຍ່ຜູ້ແທນນັກຮົບເກົ່າທົ່ວແຂວງຄັ້ງທີ 5 ຢູ່ບັນດາເມືອງ ແລະ ບ້ານໃນຂອບເຂດຄວາມຮັບຜິດຊອບ, ເຂົ້າຮ່ວມການປະຕິບັດນະໂຍບາຍຕາມດຳລັດ 57/ລບ ໂດຍສົມທົບກັບພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໃນການແກ້ໄຂເງິນອຸດໜູນໃຫ້ນັກຮົບປະຕິວັດຜູ້ຍັງມີຊີວິດ ແລະ ເສຍສະຫຼະຊີວິດໃນປາງສົງຄາມແຕ່ລະໄລຍະ. ສະຫະພັນນັກຮົບເກົ່າຂັ້ນເມືອງ, ຂັ້ນບ້ານ ມີກອງທຶນກຸ່ມຖອນເງິນ 32 ໜ່ວຍ, ມີສະມາຊິກ 668 ສະຫາຍ ແລະ ມີເງິນໝູນວຽນທັງໝົດ 318,092,000 ກີບ. ມີກອງທຶນຊ່ວຍເຫຼືອເຊິ່ງກັນແລະກັນຍາມເຈັບເປັນ ແລະ ເສຍຊີວິດ ມີຫົກໜ່ວຍ, ມີສະມາຊິກ 242 ສະຫາຍ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງຜົ້ງສາລີ ຜູ້ຊີ້ນຳວຽກງານພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ ໄດ້ມີຄຳເຫັນ ແລະ ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະນຳ ຕະຫຼອດຮອດພະນັກງານລັດຖະກອນພາຍໃນສະຫະພັນນັກຮົບເກົ່າ ທີ່ພ້ອມກັນບຸກບືນສູ້ຊົນເຮັດສຳເລັດໜ້າທີ່ຫຼາຍດ້ານໃນຕະຫຼອດໄລຍະທີ່ຜ່ານມາ ແລະ ເນັ້ນຕື່ມບາງບັນຫາຈຳນວນໜຶ່ງ ເພື່ອເປັນການຊີ້ທິດເຍືອງທາງໃນການຈັດຕັ້ງປະຕິບັດວຽກງານຂອງສະຫະພັນນັກຮົບເກົ່າໃນຕໍ່ໜ້າ ໃຫ້ມີຜົນສຳເລັດດີຂຶ້ນກວ່າເກົ່າ.